ສະບາຍດີເດີເນາະ ສະບາຍດີ. ອັນນັ້ນ ຂ້ອຍມາແລ້ວ ມາແລ້ວພາກັນສັ່ນເອົາກັນ. ສະບາຍດີເດີເນາະ ສະບາຍດີ. ຄືກັນກັບລົດ ເຫັນບໍ່ເນາະ ລົດ ອັນລົດໄຖ ປີນັ້ນພີ່ນ້ອງ ເອົາລົດໄຖເຕະຊ່ວງ ເຂົາເຈົ້າໄຖນາຢູ່ ແລ້ວກໍດຳນາປົກກະຕິ ຕື່ນມື້ເຊົ້າມາ ເອົາ ເດີ ອັກເລືອດ. ອັນນີ້ແນວນັ້ນແຫຼະ ນ້ອງນອນ ຈະລອງປຸກໃຫ້ເພິ່ນພັກຜ່ອນ ເອົາມາແຕ່ໂຮງໝໍແລ້ວກໍ ອໍ ມາກໍມາແຕ່ໂຮງໝໍ. ນີ້ເນາະ ນີ້ກໍມາ ເຕີບແລ້ວ ປະມານຊົ່ວໂມງ 2 ຊົ່ວໂມງນີ້ແລ້ວ. ກຳລັງວ່າຊິພາກັນໄປພຸ້ນເດ້ນະ. ໂດຍ ໂດຍ ໄປຢ້ຽມຢູ່ໂຮງໝໍ. ໂດຍ. ອັນນີ້ ອັນຂອງອ້າຍ ໂດຍ ໂດຍ ເດີ ນີ້ເດີ ຂອງຝາກຂອງຕ້ອນ. ໂດຍ ໂດຍ ຂອບໃຈຫຼາຍ ໆ ຊື້ຂອງຝາກຂອງຕ້ອນມາ ມື້ນີ້ກໍ ຢ້ຽມເນາະ ນີ້ແຫຼະພີ່ນ້ອງເນາະ ຢ້ຽມຢາມຖາມຂ່າວກັນ. ໂດຍ ໂດຍ ໂດຍ. ເຮົາກໍຢູ່ໄກ ກໍຢູ່ແກ້ງກະເບົາມາ. ແກ້ງກະເບົາບໍ່ຈ້ະ? ແມ່ນ. ເອີ ໄປຢູ່ປ່າ ໄປຢູ່ປ່າ ໄປຢູ່ສວນອ້ອຍ ໄປຢູ່ປ່າ. ໂດຍ. ທີ່ສວນອ້ອຍບໍ່? ແມ່ນ. ຍາມປາຂຶ້ນກໍເອີ້ນເດີ. ໂອ້ ນ້ອງກໍມັນບົກ ຄັນມັນບໍ່ບົກ ອັນປີນີ້ມັນບົກ ຍັງໄດ້ເງິນອ້ອຍບໍ່ໄດ້ ຊິບໍ່ຂຸດໃໝ່ ມັນບໍ່ມີເງິນອ້ອຍ. ເຈ້ສວນອ້ອຍເນາະ. ບໍ່ເດີ ບໍ່ທັນຮອດຂັ້ນນັ້ນໄດ໋. ຍັງບໍ່ທັນຮອດບໍ່? ຍັງຢູ່ ຍັງຍັກ ຍັງຢູ່. ຄັນນອນແບບວ່າບໍ່ໃຫ້ເທີງນະ ສົມມຸດບໍ່ມີອັນເທີງ ມັນກໍ ມັນວ່າຈັກຜູ້ໃດ ເຮົານອນລົງແລ້ວເຮົາເມື່ອຍໂລດ ມັນວ່າຊີ້ນະ ມັນຈັກລຸກມານັ່ງຕະຫຼອດນະ. ໂດຍ. ມັນກະ ໂອ້ຍເນາະ ເວົ້າຂໍອະນຸຍາດນະ ເຮົາກໍບໍ່ຮູ້ວ່າວິນາທີນັ້ນຈັກເພິ່ນຕືບໃສ່ແດ່ເນາະ. ຍັງວ່າ ຈັກເພິ່ນເຮັດແນວໃດແດ່ ມັນໂດນຍົກ ບໍ່ລຸບຕຸບຕັບເນາະ ຈັກແມ່ນຫຍັງແດ່ເນາະ. ຕືບແລ້ວເປັນຮອຍ. ອໍ ເບິດເທົ່າໃດ ທັງເບິດທັງມວນ? ສີ່ມື້ເລີຍ. ໝົດເທົ່າໃດ ອັນນາເຮົາໄປໂຮງໝໍນະ ລວມໃຊ້ຈ່າຍ ກີ້ ລືມ ລືມ ກໍມັນລືມ ປະມານຮອດບໍ່ 10 ລ້ານນະ. ເກືອບ ເກືອບ 10 ລ້ານ. ເກືອບ 10 ລ້ານ. ສາມສີ່ມື້ເນາະ. ແມ່ນ ສີ່ ມື້ລະ ມື້ລະ 3-4 ລ້ານກໍຫ້ວຍ ພີ່ນ້ອງ. ສະໂລມຖົງໜຶ່ງ 300,000 ເລີຍເດ້. ຖົງນ້ອຍໆ ຫາ 300,000 ເລີຍ. ບັດນີ້ຖົງໃຫຍ່ 500,000 ເລີຍເດ້ ເຮັດແນວໃດຊະ? ຄ່າໃຊ້ຈ່າຍມັນຫຼາຍເລີຍເນາະ. ໃຊ້ຕາມອາການເນາະ. ເງິນ ຕອນນັ້ນເວົ້າຍັງບໍ່ທັນໄດ້ຈົບ ຍັງບໍ່ໄດ້ເວົ້າ. ເຂົາໄປພົບກັນ ພົບກັນມີແຕ່ຂ້ອຍຜູ້ດຽວນີ້ເຂົ້າໄປ ພວກນ້ອງສາວຍັງຢູ່ໂຮງໝໍ. ໂດຍ. ເພິ່ນໂທເອົາຂ້ອຍ ແລ້ວເພິ່ນກໍເວົ້າແລ້ວ ຂໍແລ້ວ ຂໍແລ້ວ ເພິ່ນອ່ານອັນນັ້ນເດ້ ອ່ານເອກະສານຂຶ້ນມານີ້. ໂດຍ. ທັງໝົດນັ້ນເປັນເງິນ 150 ລ້ານ. ສາມຄົນ ຄົນລະ 50 ລ້ານ. ໂອ້. ຄົນລະ 50 ລ້ານ. ອັນນັ້ນກໍໃຫ້ໂກ້ໂລດ. ໂຕເລື່ອງເງິນນີ້ຄືເພິ່ນ ອັນເວົ້າມາແລ້ວເນາະ. ທັງຄູ່ກໍລະນີນັ້ນແຫຼະ. ຄູ່ກໍລະນີນະ. ອ້າຍ ທຳອິດ ຂໍແລ້ວ ຂໍແລ້ວ ອີພໍ່ເອີຍ ນົບແລ້ວ. ທຳອິດອ້າຍໄປໃຫ້ປາກຄຳເດ້ວ່າ ຂໍເສຍແຕ່ 5,000 ຄ່າໂຮງໝໍ 5,000 ບາດ. ເຫັນບໍ່? ເອົາ ກໍມື້ນັ້ນແຫຼະ ທຸກທຸກຢ່າງ. ນີ້ຕັ້ງນີ້ ຕັ້ງ ກໍມື້ນັ້ນກໍເວົ້າຄືກັນນັ້ນນີ້ແຫຼະ. ເອົາເງິນໃຫ້ນ້ອງເພິ່ນ. ພໍ່ມັນກໍຕາຍ ແມ່ມັນກໍຕາຍ ແລ້ວເຮົາລ້ຽງເອົາ ດຽວນີ້ເຮົານະບໍ່ມີປັນຍາແລ້ວ ລາວວ່າ. ໃຫ້ນ້ອງເພິ່ນພໍໄດ້ຊື້ນ້ຳຊື້ໃນກິນເນາະ. ໂດຍ ຂອບໃຈຫຼາຍເດີ ໂດຍ ໂດຍ ໂດຍ. ໂດຍ. ສຸຂະພາບເຂັ້ມແຂງ ປີໃໝ່ແລ້ວໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຖືກເລກຫົກໂຕ. ໂດຍ ສາທຸ ສາທຸຢູ່ເນາະ. ໂດຍ ຊື້ບໍ່ໄດ້ກໍມີແຕ່ຫຼີກເລີຍເນາະ. ທີ່ມືມານິດໆໜ້ອຍໆ ເພິ່ນກໍໄດ້ ນ້ອງເອີຍເນາະ ຫາຊິຊ່ອຍຄ່າ. ໄດ້ເອົາອັນນັ້ນ ໃຫ້ຮູ້ນຳບໍ່ ສະດີ. ອັນນັ້ນບໍ່ ເຂົາເຈົ້າ ເຂົາເຈົ້າໃຫ້ແດ່ເນາະ. ນີ້ເດ້ ຫາແດ່ ຫາແດ່ ບໍ່ຕາ ຖ່າຍຮູບໃຫ້ແດ່. ຫາເປັນຕາກ້ອງໃຫ້ແດ່ເດີ. ໄດ້ດອກ ອັນນີ້ມີແຕ່ຂອງເພິ່ນນີ້ຕົນ. ໃຊ່ ໃຊ່ ເດີ ກາຍໄດ້ເຮົາຈະດີ. ໂອເຄ. ໂດຍເນາະ ນີ້ກະ ໂດຍ ໂດຍເນາະ ຊ່ອຍທີ່ຂະຫຍານິດໆໜ້ອຍໆເນາະ ເນາະ. ໂດຍ ພີ່ນ້ອງເອີຍ. ໂຕ ພີ່ນ້ອງເອີຍເນາະ ເອົ້າ ພີ່ນ້ອງເອີຍ. ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເນາະ ມື້ນີ້ກະໄດ້ເດີນທາງຂຶ້ນມາຫານ້ອງແປ້ງ ພີ່ນ້ອງເອີຍເນາະ ທີ່ວ່າທາງນ້ອງເພິ່ນຖືກລຸມຕີເນາະ ພີ່ນ້ອງເອີຍ. ກະທຳຮ້າຍເນາະ ສີ່ໜຶ່ງເນາະ. ຕັ້ງແຕ່ທາງທີມງານເຂົ້າມາມື້ນັ້ນກະບໍ່ໄດ້ເຂົ້າມາເລີຍ ພີ່ນ້ອງເອີຍເນາະ ພໍດີວ່າກະວຽກກະງານທາງອື່ນເນາະ. ມື້ນີ້ກະເຫັນທາງນ້ອງເພິ່ນເນາະ ເພິ່ນເຂົ້າໂຮງພະຍາບານເນາະ ພີ່ນ້ອງເອີຍເນາະ. ໄມ້ບໍ່ເຂົ້າເວີຍ ພີ່ນ້ອງເອີຍເນາະ. ໂອ້ຍ ຕາຍ ເນາະ. ນາະ ເຫັນທາງນ້ອງເພິ່ນເຂົ້າໂຮງພະຍາບານເນາະ ກະພໍດີວ່າມື້ນີ້ກະທາງທີມງານກະເລີຍມາຢ້ຽມເນາະ ແຕ່ພໍດີວ່າທາງນ້ອງແປ້ງເນາະ ເພິ່ນກໍໄດ້ອອກມາເນາະ ພໍດີພີ່ນ້ອງເອີຍເນາະ ເຮົາກໍເລີຍມາຢ້ຽມຢູ່ໃນເຮືອນພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດກໍຊິຖາມໄຖ່ເບິ່ງເນາະ ພີ່ນ້ອງເນາະ ອາກອງອາການເນາະ ເປັນຈັ່ງໃດເນາະ ໃນມື້ນັ້ນເນາະ ພີ່ນ້ອງເອີຍເນາະ. ເອົາ ຈັ່ງອື່ນ ກ່ອນອື່ນເນາະ ກໍຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີເນາະ ເຂົ້າມາເປັນກຳລັງໃຈໃຫ້ແດ່ເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍຢ່າຫ່າງເນາະ ໄປຫາທາງນ້ອງເພິ່ນເລີຍພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ. ບໍ່ນີ້ ກ້ອງ ກ້ອງບໍ່ ນຶກວ່າຈັບກະເຊົ້າປະ. ເອົາ ສະບາຍດີເດີເນາະ ສະບາຍດີ. ອັນນັ້ນ ຂ້ອຍມາແລ້ວ ມາແລ້ວພາກັນສັ່ນເອົາກັນ. ສະບາຍດີເດີເນາະ ສະບາຍດີ. ຄືກັນກັບລົດ ເຫັນບໍ່ເນາະ ລົດ ອັນລົດໄຖ ປີນັ້ນພີ່ນ້ອງເອົາລົດໄຖເຕະສວງ ເຂົາເຈົ້າໄຖນາຢູ່ ແລ້ວກໍດຳນາປົກກະຕິ ຕື່ນມື້ເຊົ້າມາ ເອົາ ອັກເລືອດ. ອັນນີ້ແນວນັ້ນແຫຼະ ນ້ອງນອນ ກຳລັງປຸກໃຫ້ເພິ່ນພັກຜ່ອນ ເອົາມາແຕ່ໂຮງໝໍແລ້ວກໍ ອໍ ມາແຕ່ໂຮງໝໍ. ນີ້ເນາະ ນີ້ກໍມາ ດົນເຕີບແລ້ວ ປະມານຊົ່ວໂມງ 2 ຊົ່ວໂມງນີ້ແຫຼະ. ກຳລັງວ່າຊິພາກັນໄປພຸ້ນເດ້ນະ. ໂດຍ ໄປຢ້ຽມຢູ່ໂຮງໝໍ. ໂດຍ ອັນນີ້ ອັນຂອງອ້າຍຊ່ວຍ. ໂດຍ ໂດຍ ເດີ ນີ້ເດີ ຂອງຝາກຂອງຕ້ອນ. ໂດຍ ໂດຍ ຂອບໃຈຫຼາຍ ໆ ຊື້ຂອງຝາກຂອງຕ້ອນມາຢ້ຽມເນາະ. ແບບນີ້ແຫຼະພີ່ນ້ອງເນາະ ຢ້ຽມຢາມຖາມຂ່າວກັນ. ໂດຍ ໂດຍ ໂດຍ. ເຮົາກໍຢູ່ໄກ ກໍຢູ່ແກ້ງກະເບົາ ຫົວມາ ແກ້ງກະເບົາບໍ່ຈ້ະ? ແມ່ນ ໄປຢູ່ປ່າ ໄປຢູ່ປ່າ ໄປຢູ່ສວນອ້ອຍ ໄປຢູ່ປ່າ. ໂດຍ ຢູ່ສວນອ້ອຍບໍ່? ແມ່ນ. ບັດຍາມປາຂຶ້ນກໍເອີ້ນເດີ. ໂອ້ ນ້ອງກໍມັນບົກ ຄັນມັນບໍ່ບົກ ອັນປີນີ້ມັນບົກຍັງໄດ້ເງິນອ້ອຍບໍ່ແລ້ວ ຊິບໍ່ຂຸດໃໝ່ ມັນບໍ່ມີເງິນອ້ອຍ. ເຈ້ສວນອ້ອຍເນາະ. ບໍ່ເດີ ບໍ່ທັນຮອດຂັ້ນນັ້ນໄດ໋. ຍັງບໍ່ທັນຮອດບໍ່? ຍັງຍຸບ ຍັງຍັກ ຍັງຍຸບຢູ່ໄດ໋ ຍັງບໍ່ເປັນ. ຍັງຍຸບຢູ່ ມາແລ້ວເນາະ. ໂດຍ ໂດຍເນາະ ສະບາຍດີເດີເນາະ. ຢູ່ບັດທີ່ນີ້ເນາະ. ພຸ້ນກໍຮົ່ມພຸ້ນ ຕາກແດດນັ້ນໃຫ້ອັນນີ້ບໍ່? ກໍໄດ້ລູກ. ເຮົາຢູ່ເຮືອນກໍ ນີ້ ນີ້ ນີ້ກໍໄດ້. ສະບາຍດີເດີເນາະ. ຄືເກົ່າ. ສະບາຍດີ. ເປັນໃດເຮີ້ຍບາດນີ້? ໄຄແນ່ຢູ່ບໍ່? ໄຄຂຶ້ນແລ້ວ. ນັ້ນ. ໄຄຂຶ້ນແລ້ວເນາະ. ປານນັ້ນວ່າ ມື້ນັ້ນວ່າບໍ່ເຈັບເນາະ. ມື້ນັ້ນວ່າບໍ່ເປັນຫຍັງບໍ່? ເພິ່ນກິນຢາ ເພິ່ນຢາກກິນຢາແກ້ປວດນີ້ຕອນນັ້ນ ມັນລະບໍ່ເຈັບວ່າ. ແມ່ນ. ຄັນຢ້ານໂຮງໝໍແນ່ ຢ້ານເຈັບ ມັນນອກ ຢ້ານໂຮງໝໍ. ເຂັມໃນແຂນ ເຂັມໃນແຂນແລ້ວກໍ ຢ່າວ່າໝໍ ໝໍ ເຈັບ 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 ເຈັບ. ວ່າແລ້ວເນາະ ມັນຍັງບໍ່ເຈັບມື້ນັ້ນນະ. ມັນຍັງບໍ່ເຈັບ ມັນຄຳເວົ້າຢູ່. ມື້ທີສາມຄືເວົ້າ ມື້ທີສາມອີ່ຫຼີບາດ. ແມ່ນຄວາມເວົ້າຢູ່. ເອົ້າ ຄົນເຮົາເວົ້າຢູ່ບໍ່ແລ້ວ ແລ້ວມັນຊ້ຳໃນໃດ. ໄປໂຮງໝໍເຂົາກໍດີກວ່າ. ເຂົາບອກວ່າບໍ່ໃຫ້ ດີແຕ່ບໍ່ໄດ້ຢ້ານ. ກໍບໍ່ໄດ້ໂຮມ ໂອ້ ສັກຢາເພິ່ນແລ້ວເພິ່ນ ສັກຢາເພິ່ນແລ້ວເພິ່ນບໍ່ໃຫ້ໂຮມ. ໝໍບໍ່ໃຫ້ຍ່າງເດີ. ຕອນແລກບໍ່ໄດ້ຍ່າງ ຕອນແລກນະວ່າຊິຍ່າງບໍ່? ຄິດວ່າ ແຕ່ໝໍລະຖາມ ໃຫ້ແຕ່ຄິດເນາະ ດີແຕ່ບໍ່ທັນລົງມື. ບໍ່ແລ້ວ ຄັນວ່າບ້ານ ຄັນໝໍຖາມວ່າ ຊິເຈົ້າຍ່າງກັນລະບໍ່ຢູ່ເຮືອນນະ? ຍັງກຳລັງວ່າຊິຍ່າງ. ນີ້ຄືເຮົາປີ້ງປູປີ້ງປາໄດ້ເນາະ. ຄັນຍ່າງແລ້ວເພິ່ນບໍ່ໃຫ້ຍ່າງ. ຍ່າງ ຍ່າງມັນກໍກ້າມມັນ ແຫ້ງເຂົ້າ ແຫ້ງເຂົ້າເນາະ. ຊິພາກັນຍ່າງ ຍ່າງແລ້ວແມ່ນບໍ່? ຍ່າງບໍ່ໄດ້ຍ່າງ. ໝໍເຂົາວ່າໂຊກດີແລ້ວພວກເຈົ້າບໍ່ໄດ້ຍ່າງນະ. ໄປຫາເຂົາຫັ້ນນະ. ຄັນຍ່າງແລ້ວ ໂອ້ຍ ອັນຕະລາຍເດ້ເຂົາ. ຄັນຍ່າງແຮ່ງອັນຕະລາຍ. ເຮົາຊິກ້າມເລີຍແມ່ນບໍ່? ເລືອດມັນຊິບໍ່ລະລາຍເດ້ບາດນີ້. ມັນປອດ. ດຽວເຮົາປີ້ງອັນ ປີ້ງມາຊ້ຳແຕ່ທາງນອກ ປີ້ງຊີ້ນ ປີ້ງເນື້ອ ປີ້ງອັນນັ້ນໄປຫັ້ນນະ. ໃຫ້ທ່ານໝໍໄປຮອດແລ້ວເພິ່ນຈະຖາມ ແຫ້ງໄປເລີຍບາດ. ຍ່າງກັນແລ້ວ ບໍ່ເປັນຫຍັງດອກ. ຍັງ ກຳລັງວ່າຊິຍ່າງ ກຳລັງວ່າຊິໄປຫາໃບໜ້າ ໄປຫາຫຍັງ. ເຈົ້ານັ່ງທຽງຫຼານຫັ້ນ ຈັ່ງບໍ່ເມື່ອຍ. ໂອ້ຍ ເປັນຫວັດ ໄປໂຮງໝໍສອງສາມມື້ ແລ້ວຈະໄປຕິດຫວັດຢູ່ໂຮງໝໍມາ. ເອົາ ຢ້ານວ່າໄປໂຮງໝໍບັດແຮ່ງດີຫວັດດີໄຂ້ ເພິ່ນແຮ່ງເປັນຫວັດຕື່ມເນາະ. ແຮ່ງຕື່ມແລ້ວ. ເພິ່ນບໍ່ຢ້ານເຂັມເນາະ. ຢ້ານວ່າເພິ່ນຢ້ານເຂັມ ຢາກໄປຫາແພດຫາໝໍ ໃຫ້ເຊົາໄດ້ແຕ່ເກົ່າ. ໄຫ້ຍ້ອນເຂັມ. ອັນນີ້ແຫຼະເຂົາ ເພິ່ນແທງມາ ທ່ານໝໍໄປແຮງແທງບໍ່ຖືກ. ອັນຕາຄຸກຜຶກ ໂອ້ຍ ອາຍ. ໂດຍ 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 ເອົາ ບ່າວວຽດ ເຊີນນັ່ງ ບ່າວວຽດ. ໂອ້ ຂ້ອຍວ່າຊິນັ່ງ ຢ້ານມັນຫັກເດ້. ໂອ້ ຢ່າໄດ້ ກົ້ນບັກໃຫຍ່ ຊິນັ່ງຕັ້ງນ້ອຍໆນີ້ ເອົາສອກໄປເລີຍ ເລືອດ ເລືອດກ້າມແມ່ນີ້ເດ້ ແມ່ນ ໝົດເງິນເປັນ 4-5 ໝື່ນບາດ ມາຮອດເນາະ ໂອ້ຍ ຖືວ່າຫາກໍອອກເຊົ້ານີ້ເນາະ ເຊົ້ານີ້ ເອົາປະມານບາງຊົ່ວໂມງກວ່າໆນີ້ແຫຼະ ໂດຍ ມາຮອດເຮືອນ ວ່າຕອນແລກວ່າຊິພາກັນເຂົ້າໄປຢ້ຽມໄປຢາມຢູ່ທາງໂຮງໝໍພຸ້ນແຫຼະເນາະ ແຕ່ພໍດີວ່າທາງປ້າໂທຖາມທາງຕຽງເພິ່ນ ບາດນີ້ເລືອດທີ່ວ່າຊ້ຳນະ ເພິ່ນກວດເບິ່ງກະມັນກະລະລາຍແລ້ວບໍ່? ເພິ່ນກໍວ່າແນວນັ້ນແຫຼະ ກໍເງິນຜູ້ນັ້ນໃຫ້ ປົກກະຕິແລ້ວເນາະ ປົກກະຕິ ຖືວ່າຜ່ານແລ້ວຕິບາດ ຖືວ່າກັບບ້ານໄດ້ເນາະ ທາງທ່ານໝໍວ່າອະນຸຍາດໃຫ້ກັບບ້ານໄດ້ ແຕ່ວ່າມື້ນີ້ເປັນມື້ວັນພັກເຂົາເຈົ້າແຫຼະ ໃບທີ່ວ່າ ມັນຫຍັງເນາະ ບໍ່ນາງ ໃບຫຍັງກໍ ໃບອັນ ໃບຕິດຕາມອາການ ອັນເພິ່ນວ່າໃຫ້ໄປເອົາມື້ວັນຈັນຫັ້ນນະ ມື້ວັນຈັນເພິ່ນຈັ່ງຊິເຮັດໃບສະຫຼຸບໃຫ້ ໃບອະນຸຍາດອອກຈາກໂຮງໝໍນະ ດຽວມື້ນີ້ເປັນວັນພັກ ວັນເສົາເນາະ ມື້ວັນຈັນ ບໍ່ ມື້ວັນຈັນຂ້ອຍກໍຍັງບໍ່ໄດ້ ຂ້ອຍກໍຊິບໍ່ໄດ້ຢູ່ ໃບຢັ້ງຢືນການແພດ ວັນຈັນ ປະມານແບບຢັ້ງຢືນວ່າ ເຈັບຢູ່ບໍ່ຕອນນີ້ ອັນນີ້ເປັນອັນ ບໍ່ເຈັບແລ້ວນະ ໄດ້ແນ່ ແຄ່ນັ້ນແຫຼະ ມື້ກ່ອນເຈັບ ມັນເປັນຈັ່ງໃດກໍມື້ທີ່ວ່າຕອນທີ່ວ່າຊິໄປຫາໝໍນະ ເອົາ ບັດນີ້ມາແລ້ວ ພວກເຮົາເພິ່ນມານອນເນາະ ຍົກຕົວຢ່າງຄືມານອນວານນີ້ ຮອດມານອນຄືນໜຶ່ງ ຄືມື້ເຊົ້ານີ້ແຫຼະ ສວາຍເຕີບແລ້ວ ລຸກມາສວຍໜ້າ ສວຍໜ້າ ສວຍໜ້າສວຍຕາລູກເອີຍ ສວຍໜ້າສວຍຕາ ສວຍຕາ ຫວີຜົມປະແປ້ງໄປແລ້ວ ໂດຍ ຍ່າງລົງມານັ່ງຫຼິ້ນນຳອາວ ໂດຍ ອາວຊິເມືອບ້ານນີ້ ກໍເລີຍລົມກັນເລີຍ ອາວຊິເມື່ອຍໆ ພໍ່ເອີຍ ຂຶ້ນໄປນອນ ກໍປະໃຫ້ລູກນອນ ຄິດວ່າລູກມານອນພັກຜ່ອນນະ ແມ່ນວ່າຊັ້ນແຫຼະ ແຮງຊິຕາຍ ກໍເຫິງເຕີບ ໂດຍ ປະມານວ່າເປັນຊົ່ວໂມງພຸ້ນແຫຼະ ບາດນີ້ພວກແມ່ບ້ານເຂົາເຈົ້າແຫຼະມາ ບາດນີ້ຍ້ອນພວກແມ່ບ້ານມາໄດ໋ ເຂົາມາແລ້ວ ແມ່ບ້ານໃນບ້ານນີ້ກໍມີຄົນໜຶ່ງແຫຼະ ແມ່ບ້ານອຸດົມວິໄລມາສາມສີ່ຄົນ ບາດນີ້ເຂົາເລີຍເວົ້າ ເຂົາເລີຍຢາກພົບ ໂດຍ ປຸກມາເບິ່ງດູວ່າ ໂດຍ ພໍແລ້ວຂຶ້ນໄປປຸກ ແປ້ງ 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 ແລ້ວອ່ອນແຫຼກໆຢູ່ ສຸກໄປສຸກມາ ແປ້ງ ລຸກຂຶ້ນໄປລູກ ໄດ້ຈັ່ງໄດ້ໄປ ບໍ່ມືນຕາ ອ່ອນໄປເລີຍ ແລ້ວປາກກໍບໍ່ປາກ ເວົ້າກໍບໍ່ເວົ້າ ເພິ່ນເອີ້ນວ່າພາຍ ແລ້ວວ່າບາດນີ້ມາແປ້ງ ຊ່ອຍກັນແມ່ວ່າ ເຂົາກໍແລ່ນຮຸມຂຶ້ນໄປ ໂດຍ ອ້າວແນ່ ແມ່ບ້ານກໍຖ່າຍຮູບເອົາ ແບບວ່າ ກໍແລ່ນຫາສາມລໍ້ເຂົາເຈົ້າ ບໍ່ມີສາມລໍ້ ມີສາມລໍ້ແຕ່ບໍ່ມີຄົນ ຂ້ອຍ ໂດຍ ເພິ່ນໄປຫາສາມລໍ້ ແລ້ວກໍທາງນ້ອງເພິ່ນໃນຕອນນັ້ນກໍບໍ່ຮູ້ເມື່ອຍຫຍັງເລີຍ ບໍ່ຮູ້ເມື່ອຍຫຍັງເລີຍ ແລ້ວກໍພູດນ້ຳພູດໃນຫຽວ ກໍໄດ້ຫາຍໃຈວາບຂຶ້ນມາບາດ ເອົາຊິມາໃໝ່ເດີ ໂດຍ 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 ໄປວຽກອັນນີ້ກ່ອນ ຂອບອົກຂອບໃຈ ໂອ້ຍ ຈົບສະຫຼຸບໃຫ້ເບິ່ງເນາະ ໂດຍ ໂດຍ ເປັນກັນນີ້ແຫຼະ ເອົາໄປມາພໍໄດ້ມາເຫັນເລີຍ ເຂົາເຈົ້າເອົາລົດແມ່ບ້ານເຂົາເຈົ້າມາ ມາແບບ ເອົາຍ່າງໄປ ລາວພັດເອົາລົດມາບໍ່ໄດ້ ມັນຕ່ຳ ລົດເກັງລາວເນາະ ມັນຕ່ຳ ໄດ້ໃຊ້ລົດຈັກອ້າງກໍຫັ້ນແຫຼະ ເອົາເສື້ອມັດເອົາ ແລ້ວກໍພໍ່ເພິ່ນກະຈັບນຳແດ່ສອງຂ້າງ ຄ່ອຍອອກໄປຮອດລົດໃຫຍ່ລາວ ຊະເຂົາປະມານນັ້ນ ຕາຍຖິ້ມລະໆ ພວກເພິ່ນນະ ພາກັນຕາຄ້າງບໍ່ຈັກ ແມ່ນ ກໍຊິຄິດວ່າເນາະ ເຂົ້າລຸກຕື່ນພຸ້ນແຫຼະ ໄດ້ຍ້ອນເຂົາວ່າໃຫ້ໄປປຸກເອົານະ ຊັ້ນໂລດ ຖືວ່າຍັງມີບຸນຢູ່ ໄປ ເລີຍ ຂ້ອຍໄດ້ຈີກັນແລ້ວ ຂ້ອຍວ່າ ຊິວ່າແນວໃດ ຖືວ່າຍັງມີບຸນຢູ່ທາງນ້ອງລາວກໍເນາະ ຄັນຖ້າເກີດວ່າທາງນັ້ນບໍ່ມານີ້ກໍທາງພໍ່ກໍຊິປະໃຫ້ລູກນອນພັກຜ່ອນນະ ປະນອນຫັ້ນແຫຼະ ມີແຕ່ຄິດວ່າລູກນອນພັກຜ່ອນເນາະ ເຂົ້າຕື່ນໝົດແລ້ວ ເພາະວ່າລູກມັກນອນແບບອັນ ໂອ້ໂຫ ເຈັບເນາະ ນອນລຶກຫັ້ນນະ ເອີ້ນກໍສະໝໍ ເອີ້ນຊື່ໆ ກໍໄດ້ຈັບສຸກໄປສຸກມານີ້ ໄຫຼໄປໄຫຼມາ ໄຫຼໄປໄຫຼມາຢູ່ກໍບໍ່ຕື່ນ ຈັບຍໍຂຶ້ນມາກໍບໍ່ຕື່ນເນາະ ບັດນີ້ເຫັນລູກເປັນນັ້ນກໍພາກັນໂດດຫາລົດເລີຍບັດນີ້ເນາະ ແມ່ນແຫຼະ ໃຄແຕ່ແມ່ບ້ານມາ ແມ່ບ້ານມາ ຈັກຊິໃສ່ລົດຈັກຮອດໂຮງໝໍຜູ້ກໍບໍ່ຈັກ ແລ້ວໝູ່ເລີຍວ່າ ຄືບໍ່ເອີ້ນກູ້ໄພ ໂອ້ຍ ນາທີນັ້ນນະ ມັນຊິຈັກຫຍັງເອີ້ນຫຍັງ ເນາະ ເພື່ອຊິມາເນາະ ຂ້ອຍວ່າມັນທາງຕາຍ ຈັກແນມຫາຫຍັງ ມັນກໍບໍ່ເຫັນຫຍັງເລີຍ ນານມາຢູ່ແຫຼະ ເພິ່ນກໍເພື່ອມາເດ້ ມາຈັກຊິໂທຫາໃຜ ກູມາໂຕເອງກໍຄົນບໍ່ເຫັນຮຸ່ງແດ່ ຈັກເບີຜູ້ໃດເບີຜູ້ໃດ ແລ່ນລູກດຽວ ເນາະ ເອົາ ທາງນ້ອງແປ້ງເດ້ ຈະເປັນຈັ່ງໃດອາການຕອນນີ້ ດີຂຶ້ນຢູ່ບໍ່? ແມ່ນ ດີຂຶ້ນແລ້ວ ຕົວເດີ ຄັນເຈົ້າຍັງສ່ຳໃດ ເຈົ້າກໍວ່າສ່ຳນັ້ນ ແລ້ວເຈົ້າ ກູຢ້ານໝໍ ຢ້ານໝໍບໍ່? ຢ້ານແທງເຂັມ ຢ້ານເຈັບ ລາວແທງບໍ່ທັນເສັ້ນເລືອດເຮົາ ເອົາຄັກແນ່ເດ້ເນາະ ຄັນວ່າດີກໍວ່າດີເດ້ ຄັນບໍ່ດີກໍວ່າບໍ່ດີໄດ໋ ດີ ຂ້ອຍນະ ໃນຕົນໃນໂຕເດ້ ຍ້ອນບໍ່ເຈັບນະ ເບົາຢູ່ບໍ່ ໃນຕົນໃນໂຕ ນອນນີ້ມັນເມື່ອຍບໍ່ ບັດນອນ ຊ້ຳຢູ່ ບໍ່. ອໍ ມາຕອນຫາມັນວ່າມັນນອນລົງ ມັນຫັນໃຈຜືດ ຕອນຫາມັນຫັນໃຈຍາກ ຕອນນັ້ນ. ໂດຍ. ເບິ່ງນ້ອງເພິ່ນເວົ້າຈົນຫັນໃຈຍາກຢູ່ແລ້ວເນາະ. ມັນເວົ້າຢູ່ ມັນແໜ້ນຢູ່ໄດ໋ເນາະ ເນາະ. ຄັນນອນແບບວ່າບໍ່ໃຫ້ເທີກນະ ສົມມຸດບໍ່ມີອັນເທີກ ມັນກໍ ມັນວ່າຈັກໄປໄດ້ ເຮົານອນລົງແລ້ວເຮົາເມື່ອຍໂລດ ມັນວ່າຊີ້ນະ ມັນຈັ່ງລຸກມານັ່ງຕະຫຼອດນະ. ໂດຍ. ມັນກະ ໂອ້ຍເນາະ ເວົ້າຂໍອະນຸຍາດນະ ເຮົາກໍບໍ່ຮູ້ວ່າວິນາທີນັ້ນຈັກເພິ່ນຕືບໃສ່ແດ່ເນາະ. ຍັງວ່າ ຈັກເພິ່ນເຮັດແນວໃດແດ່ ມັນໂດນຍົກ ບໍ່ລຸບຕຸບຕັບເນາະ ຈັກແມ່ນຫຍັງໄດ໋ເນາະ. ຕືບແລ້ວເປັນຮອຍອັນຄືຍຸງກັດຍັງໄຄເນາະເຮີ້ຍເນາະ ພໍຊິນັບຕຸ່ມມັນແດ່. ແມ່ນ. ຂ້ອຍລະວ່າ ໂອ້ຍ ຕາຍແລ້ວ ເຂົາວ່າ ຊ່ວຍກັນນີ້ແຫຼະເນາະ. ຖືກ ຖືກອັນຫຍັງເກາະ ລົດລົ້ມລົດຫຍັງຊີ້ເນາະ ມາເຈັບນຳຫຼັງເດ້. ມື້ໜຶ່ງມື້ສອງບໍ່ເຈັບເດ້ ມື້ສາມນີ້ເອົາແລ້ວບາດທີນີ້. ມື້ສາມຫັ້ນແຫຼະ ບໍ່ຂຶ້ນນະ. ຢູ່ຮົ່ມຢູ່ເງົາພີ້ໄດ໋. ຂ້ອຍວ່າອັນຕຳອິດນະ ຂ້ອຍວ່າຕຳອິດນະ ມື້ສາມນະ ຂ້ອຍແນມເບິ່ງ ຂ້ອຍພາກັນມາອະນາໄມ ອະນາໄມຂີ້ເຫຍື້ອຂີ້ດິນນະ ອາຍຄົນ ຂ້ອຍວ່າຊີ້ນະ. ບັດນີ້ແຫຼະ ກໍມາເຮັດນຳກັນ ເຫັນເພິ່ນລະມາເຮັດແນມເບິ່ງຫຼານລະຈັບອັນນັ້ນຈັບນີ້ກໍຄືໜ້າເຫຼືອງແທ້ວ່າ. ເອົາບັດໄປເກັບຫັ້ນເກັບນີ້ ກົ້ມໄປກົ້ມມາເນາະ. ຂ້ອຍແປ້ງເປັນຈັ່ງໃດນີ້ ບໍ່ແມ່ນຢາກເປັນວິນຫຼືບໍ່ ຂ້ອຍວ່າເມື່ອຍບໍ່ເດ ເມື່ອຍວ່າ ເມື່ອຍ ເອົາແຫຼະ ບໍ່ໄດ້ເດ້ ໄປ ໄປໂຮງໝໍ ໂຮງໝໍ ວ່າ ໄປພັດນອນໜ້ອຍໜຶ່ງ ຮອດບ່າຍໂມງເນາະ ມື້ນັ້ນເນາະ ແບບວ່າຕັ້ງຊົງຫຍັງລະກໍດີຂຶ້ນ ຫຍັງລະກໍດີຂຶ້ນ ສະບາຍ. ເອົ້າ ເຂົາວ່າທາງເນາະ ເຂົາຢາກໃຫ້ຫຼານຂ້ອຍຕິດຕາມເບິ່ງກ່ອນ ບໍ່ຟ້າວອັນ ບໍ່ຟ້າວອັນມື້ມານະ ໂອ້ຍ ເພິ່ນວ່າມັນດີແລ້ວ ມັນໄຄຫຼາຍແລ້ວ ຖາມເພິ່ນກໍວ່າ ດີແລ້ວ ບໍ່ໄດ້ເຈັບ ວ່າໄດ໋ ບອກເຂົາຢາກໃຫ້ອອກມານະ ຢາກອອກ ຢາກອອກຫະ. ບໍ່ ແບບຕອນນີ້ມັນເຊົາແລ້ວຫັ້ນແຫຼະ ກໍບໍ່ຄິດວ່າຊິໄດ້ເຂົ້າອີກຮອບສອງ. ໂຍ ມັນເຈັບເນາະ ຄືກັນກັບເປັນໄຂ້ນີ້ວ່າຈະເປັນ ມື້ທີ່ເຮົາມານັ້ນໄປສັກຢາເນາະ ໃສ່ນ້ຳສອງຖົງຄັກແມ່ ມື້ນັ້ນກໍໄດ້ ຈົນບ່າຍ ຈົນ 2 ໂມງຈັ່ງໄດ້ອອກມາ ຕອນມື້ນັ້ນເຮົາໄປແຕ່ເຊົ້າເນາະ ມື້ອັນ ໄປໃສ່ນ້ຳເກືອເນາະ ມື້ນັ້ນເນາະ. ມາໃນມື້ທີສອງມາລະ ຂ້ອຍວ່າ ຂ້ອຍໄປ ຂ້ອຍຖາມໝໍ ໃສ່ແດ່ ໃສ່ແດ່ ຂ້ອຍວ່າຫຼານຂ້ອຍນະມັນ ມື້ວານນີ້ນາງແປ້ງເມືອລະ ມັນຊອກ ບັງແດດບໍ່? ແມ່ນແລ້ວ ຄົນຢູ່ເຮືອນນັ້ນ ຂ້ອຍວ່າຊ່ອຍແດ່ ຂ້ອຍວ່າ ໄປກໍພາກັນໄປຈັບຢືນ ເອົາ ຂ້ອຍຈະຈັບຢືນຫັ້ນ ຂ້ອຍໃນໃສທຳໝໍບໍ່ມີບໍ່ລໍ້ນະ ເອົາລໍ້ໄປ ເຂົາເອົາໄປເບິດເລີຍ ເຮັດໄດ້ຊະ ເຂົາໄປນອນ ເຂົາໄປນອນ ເຂົາໄປນອນນະ ເຂົາ ມັນຊອກ ມັນຫາກະພື້ນນະ ຈຸຂ້ອຍເປົ່ານ້ຳເປົ່າໃນເອົານະ ຂ້ອຍວ່າເພື່ອຊິໄດ້ມາ ເບິ່ງເອົາ ຕິດຕາມເບິ່ງນີ້ແຫຼະ ແຕ່ວ່າເພິ່ນກະໃຫ້ອອກມາກໍມາພັກຜ່ອນຢູ່ເຮືອນເຮົາ ຕິດຕາມເບິ່ງ ແລ້ວກໍບໍ່ຟ້າວເຮັດວຽກໜັກຫັ້ນແຫຼະ ບໍ່ຟ້າວໄປໃສ ເນາະ ເບິ່ງພັກຜ່ອນເບິ່ງກ່ອນ. ຖ້າເກີດວ່າຊິຕິດຕາມອາການໂຮງໝໍເລີຍ ມັນກໍຄືເວົ້າແຫຼະເນາະ ເວົ້າກໍບໍ່ ມີຄ່າໃຊ້ຈ່າຍແດ່ ຄືວ່າອອກມາຢາກພານ້ອງເພິ່ນໄປເຊັກຢູ່ໂມງນອນ ຢາກເຊັກໝົດແລ້ວ ບ່ອນຫົວກັບບ່ອນເຂົາຕຳນະ ພໍດີພາເວົ້າກັນຢູ່ກັບບ່າວວິວ ວິວວ່າຊິເຮັດໃຫ້ອັນເອກະສານ ອັນເຮົາຊິພາໄປ ອັນ ຄືຍັງຊິໄປມຸກອີກບໍ່? ເອົາໄປບັດມາເບິ່ງເງິນເບິດເດ້ ຢາກໄປເຮັດເລື່ອງຢາກໄປ ເຮົາກໍຄື ເພາະວ່າຂ້ອຍເຫັນຢູ່ໃກ້ເຮືອນແມ່ຂ້ອຍນະ ລາວອອກມາແຕ່ໂຮງໝໍແຂວງນັ້ນໄດ້ທິດໜຶ່ງ ພັດມາຕາຍ ເຂົາຕີຄືກັນນະ ພັດວ່າຊັກຂຶ້ນບາດໜຶ່ງບາດດຽວ ແລ້ວກໍໄປໂຮງໝໍ ແລ້ວກໍເຂົາກໍວ່າເອົາບໍ່ໄດ້ ເອົາຂ້າມໝູ່ ເຂົາກໍວ່າມັນເລືອດຄ້າງນຳ ຄ້າງໃນສະໝອງບໍ່? ແມ່ນ ແລ້ວກໍຕາຍທີ່ລະ ເຂົາຕີບາດນີ້ເຊັນກັນເລີຍເດ້ ແລ້ວກັນເລີຍເດ້ ກັບຄູ່ກໍລະນີເຊັນນັ້ນ ຄືວ່ານີ້ກໍຍັງກັງວົນຢູ່ນີ້ເນາະ ຍັງຄິດຢູ່ນະ ແນວນັ້ນເຮົາກໍຢາກ ເຮົາກໍບໍ່ໝັ້ນໃຈ ຢາກໄປເຊັກຢູ່ບ່ອນເພິ່ນ ແຕ່ວ່າຢູ່ນີ້ເດ້ ເພິ່ນຟັນທົງແລ້ວບໍ່ວ່າມັນບໍ່ໄດ້ມີ ເພິ່ນກໍວ່າບໍ່ໄດ້ມີຫຍັງ ຄືມື້ທຳອິດເຮົາເຂົ້າໄປແລ້ວ ເພິ່ນກໍວ່າບໍ່ໄດ້ມີຫຍັງຫັ້ນ ເອົາເມືອໄດ້ ບັດມັນມາເປັນທີ່ມັນຂຶ້ນບາດດຽວຫັ້ນນະ ມັນຂຶ້ນອີກເນາະ ເຮົາກໍຄິດນຳຫຼານໜຶ່ງມາ ຄິດນຳຄວາມບໍ່ມີແດ່ຫັ້ນນະ ຄິດຫາແມ່ກໍບໍ່ເຫັນ ຄິດຫາຫຍັງກໍບໍ່ເຫັນ ເຮົາລະຄິດນຳຫຼານ ຢາກເອົາໄປຢູ່ ມັນຫາກບໍ່ມີເງິນຫັ້ນນະ ມັນບໍ່ພໍເງິນ ກໍ ເງິນບໍ່ພໍ ໃຊ້ຈ່າຍຢູ່ໂຮງໝໍພັດໝົດເລີຍເດ້ ໃຊ້ຈ່າຍຢູ່ໃນໂຮງໝໍ ອ້າວ ມື້ດຽວຍັງ 5 ລ້ານປາຍເດີ ບັກແພງຢາ ທັງເບິດ ສາມມື້ ອໍ ເບິດເທົ່າໃດ ທັງເບິດທັງມວນ ສີ່ມື້ເລີຍ ໝົດເທົ່າໃດ ອັນນາເຮົາໄປໂຮງໝໍນະ ລວມໃຊ້ຈ່າຍ ກີ້ ລືມ ກໍມັນລືມ ປະມານຮອດບໍ່ 10 ລ້ານນະ ເກືອບ ເກືອບ 10 ລ້ານ ເກືອບ 10 ລ້ານ ສາມສີ່ມື້ເນາະ ແມ່ນ ສີ່ ມື້ລະ ມື້ລະ 3-4 ລ້ານກໍຫ້ວຍ ພີ່ນ້ອງ ສະໂລມຖົງໜຶ່ງ 3 ແສນເລີຍເດ້ ຖົງນ້ອຍໆ ຫາ 3 ແສນເລີຍ ບັດນີ້ຖົງໃຫຍ່ 5 ແສນເລີຍເດ້ ເຮັດແນວໃດຊະ ຄ່າໃຊ້ຈ່າຍມັນຫຼາຍເລີຍເນາະ ໃຊ້ຕາມອາການເນາະ ດີແລ້ວ ຖືວ່າທາງທ່ານໝໍເພິ່ນກະອະນຸຍາດໃຫ້ເຮົາມາເນາະ ຖືວ່າດີແລ້ວ ແມ່ນ ອະນຸຍາດແລ້ວ ເອົາໄມ້ນຳນ້ອງເພິ່ນມາໂລດກໍໄດ້ ມີອັນເພິ່ນນັດເພິ່ນຫຍັງບໍ່? ບໍ່ ບໍ່ໄດ້ນັດບໍ່ ບໍ່ໄດ້ນັດບໍ່? ຫຍັງຫັ້ນແຫຼະ ກໍເຮົາກໍບໍ່ມັກ ແຕ່ເຮົາກໍຢາກໄປເຫັນຄົນອື່ນນະນະ ເຮົາກໍຄິດວ່າຄິດໃສ່ຫຼານ ກໍພັດບໍ່ມີໃຜແດ່ນະ ເຮົາກໍຄິດວ່າມາຄິດໃສ່ເງິນເຮົາຊິໃຫ້ຫຼານນີ້ ມັນກໍບໍ່ມີ ເບິ່ງກ່ອນເນາະ ບາງທີອາດຈະມີພໍໄດ້ໃຊ້ຈ່າຍອີກເພີ່ມຕື່ມ ເພາະວ່າເງິນບາງຊ່ວງ ບາງຕອນກໍຄືເວົ້າແລ້ວເນາະ ເພິ່ນຊ່ອຍມາຢູ່ ມັນກໍ ເຮົາກໍໃຊ້ໄປນຳຢູ່ ໃຊ້ໄປນຳ ສາທຸວ່າມີແຕ່ເງິນເພິ່ນຊ່ອຍ ເງິນເພິ່ນ ມີແຕ່ເງິນເພິ່ນຊ່ອຍ ເພາະວ່າ ຖ້າວ່າບໍ່ມີຜູ້ໃດຊ່ອຍນີ້ກໍແຮງ ຄືຂຶ້ນໜັກກວ່ານີ້ເນາະ ບໍ່ມີຈັກກີບ ຮອດໂຮງໝໍຊ້ຳ ເງິນນັ້ນ ຊື້ເຂົ້າຊື້ຫຍັງກໍມີແຕ່ ມາຊ່ອຍມາ ມີແຕ່ຜູ້ນ້ອຍເນາະ ຈັ່ງວ່າຂ້ອຍລະມາຄືນຳ ຈັກກະໂດ ບໍ່ໄດ້ເຫັນໂຮງໝໍເລີຍ ອັນນີ້ລາວກໍໄປເຮັດວຽກກໍທັງ ຂາຍຢາເນາະ ທັງບໍ່ເຫັນຮຸ່ງທັງຫຍັງ ມັນກໍໄປບໍ່ໄດ້ ລາວກໍໄດ້ ມັນເປັນພະຍາດຫຼາຍອັນ ໂດຍ ບັດນີ້ກໍທາງອ້າຍກໍບໍ່ໄດ້ມີຫຍັງມາຝາກມາຕ້ອນດອກນີ້ແຫຼະ ມີແຕ່ພວກໝາກໄມ້ ພວກຂະໜົມ ນີ້ກໍລວບລວມກັນເນາະ ເປັນໃນ ເນາະ ເຊົາໄວໆ ສຸຂະພາບຮ່າງກາຍແຂງແຮງບາດນີ້ ມາທາງອັນນັ້ນໄດ້ຈ້ະ ຮອດຊານແລ້ວ ຄືເຫັນມື້ນັ້ນເຫັນຂ່າວຢູ່ ພີ່ນ້ອງເນາະ ທາງອັນ ຍາດອັນຜູ້ກໍ່ເຫດເນາະ ວ່າຊັ້ນຊະ ແມ່ນ ເພິ່ນຜູ້ລົງມື ກໍລະນີຫັ້ນນະ ມາ ເພິ່ນມາຫາ ເພິ່ນ ມາຢ້ຽມບໍ່ ເພິ່ນມາຢ້ຽມບໍ່ ມາຢ້ຽມ ແລ້ວມາແລ້ວ ມາຢ້ຽມກໍເຊີນມາຊ້ຳອີກ ເອີ ເຊີນມາບໍ່ ໄປພົບກັນຢູ່ໃນຫ້ອງ ປກສ ໂດຍ ໂດຍ ນະ ເພິ່ນບໍ່ກ້າມາບໍ່ ຫຼືວ່າ ບອກກັນມາ ເພິ່ນເວົ້າວ່າເພິ່ນປະຕິເສດວ່າເພິ່ນບໍ່ຈັກເຮືອນ ເພິ່ນບໍ່ຈັກຫຍັງ ເພິ່ນບໍ່ຈັກເຮືອນ ແລ້ວກໍບໍ່ເຄີຍມາ ແຕ່ບໍ່ຮູ້ຈັກຫຍັງເລີຍ ແຕ່ວ່າຫຍັງກໍບໍ່ຈັກ ແຕ່ບໍ່ໄດ້ເຫັນຂ່າວ ເຫັນຂ່າວຫຍັງເລີຍ ແຕ່ວ່າເພິ່ນເປັນຄົນບ້ານໃດ? ຄົນບ້ານ ຈື່ໄດ້ແຕ່ບ້ານສີຫອມ ເອີ ບ້ານສີຫອມ ທາງອັນ ແຖວບ້ານພັງເຮງ ພາກ ທາງອອກໄປໃສ່ອັນ ກີບມ້ານີ້ນະ ໂອ້ ບ້ານນີ້ ທາງອອກໄປໃສ່ໂຄກຫີນແກ້ວຫັ້ນນະ ບ້ານສີຫອມ ແຖວນີ້ ມັນສັ້ນອອກໄປໃສ່ ແຕ່ວ່າຂຶ້ນກັບເມືອງຈຳພອນ ຢູ່ແຖວບ້ານ ເຫັນໝົດ ຍາງໂສກຍາງສູງປະມານນີ້ ປະມານນີ້ ປະມານນີ້ແຫຼະ ສຽງປາກມາລັກຕອກແຕກຄືກັນຫັ້ນນະ ຢູ່ໂນນສູງ ເອີ ບ້ານຍາງສູງ ແລ້ວເພິ່ນເວົ້າວ່າ ເພິ່ນຫັ້ນບໍ່ມີໂທລະສັບ ແລະບໍ່ຮູ້ຂ່າວ ໂອ້ຍ ເພາະວ່າຂ່າວນີ້ມັນດັງໂຄງໆໝົດບ້ານ ເປັນໝົດເມືອງ ໝົດແຂວງ ໝົດປະເທດ ໝົດເທົ່າໃດປະເທດເນາະ ເປັນຫຍັງເຂົາຊິບໍ່ເຫັນ ຜູ້ນັ້ນຜູ້ນີ້ເຫັນ ເຂົາກໍເອົາໄປຖາມໄປເບິ່ງ ແມ່ນບໍ່ລູກ ໄດ້ເບິ່ງຢູ່ໃນຄລິບໃນຂ່າວເນາະ ບໍ່ແຊນເນາະ ແຕ່ວ່າຄືເວົ້າແຫຼະ ບັດເປັນອັນຂ່າວໂຕທີ່ວ່າ ຈຳຄຸກນັ້ນເທົ່ານີ້ປີ ມັນແມ່ນຄວາມຈິງຢູ່ບໍ່? ບໍ່ ຍັງບໍ່ທັນໄດ້ ບໍ່ທັນໄດ້ເວົ້າ ຍັງບໍ່ໄດ້ສະຫຼຸບບໍ່? ຍັງບໍ່ໄດ້ສະຫຼຸບເນາະ ສະແດງວ່າຂ່າວລືກັນໄປຊື່ໆ ນີ້ທາງ ຄືທາງ ແຕ່ວ່າ ອັນຂ່າວທີ່ເພິ່ນເວົ້າວ່າ ແຕ່ວ່າຕົວນັ້ນເວົ້າຍັງບໍ່ທັນໄດ້ຈົບ ແຕ່ວ່າເຂົາໄປພົບກັນ ພົບກັນມີແຕ່ຂ້ອຍຜູ້ດຽວນີ້ເຂົ້າໄປ ພວກນ້ອງສາວຍັງຢູ່ໂຮງໝໍ ໂດຍ ເພິ່ນໂທເອົາຂ້ອຍ ແລ້ວເພິ່ນກໍເວົ້າແລ້ວ ຂໍແລ້ວ ຂໍແລ້ວ ເພິ່ນອ່ານອັນນັ້ນເດ້ ອ່ານເອກະສານຂຶ້ນມານີ້ ໂດຍ ທັງໝົດນັ້ນເປັນເງິນ 150 ລ້ານ ສາມຄົນ ຄົນລະ 50 ລ້ານ ໂອ້ ຄົນລະ 50 ລ້ານ ອັນນັ້ນກໍໃຫ້ໂກ້ໂລດ ໂຕເລື່ອງເງິນນີ້ຄືເພິ່ນອັນເວົ້າມາແລ້ວເນາະ ທັງຄູ່ກໍລະນີ ຄູ່ກໍລະນີນະ ອ້າຍ ຂໍແລ້ວ ຂໍແລ້ວ ອີພໍ່ເອີຍ ນົບແລ້ວ ທຳອິດອ້າຍໄປໃຫ້ປາກຄຳເດ້ວ່າ ຂໍເສຍແຕ່ 5,000 ຄ່າໂຮງໝໍເຂົາກໍຍັງບໍ່ພໍແລ້ວ 5,000 ບາດນີ້ ແມ່ນ ເພິ່ນຂໍເສຍ 5,000 ບາດ ຂໍເສຍເທົ່ານັ້ນແຫຼະແລ້ວ ຄືທາງເຈົ້າໜ້າທີ່ນະເວົ້າມາວ່າຄົນໜຶ່ງຕໍ່ 50 ລ້ານ ບໍ່ແມ່ນເຈົ້າໜ້າທີ່ເວົ້າ ຂ້ອຍນີ້ນະເປັນຄົນເວົ້າ ເປັນຄົນຂຽນບັນທຶກໄວ້ ນັ້ນກໍພໍແລ້ວເວົ້າ ໂອ້ ຂ້ອຍນີ້ເວົ້າ ຫາກແຕ່ວ່າບັດເວລາເພິ່ນອ່ານ ເພິ່ນອ່ານ ໂອ້ ຂອງເພິ່ນຂຽນເປັນບົດ ຂຽນບັນທຶກໄວ້ ອໍ ຂຽນບັນທຶກໄວ້ແລ້ວເນາະ ຄວາມເວົ້າຂອງຂ້ອຍນີ້ ຂ້ອຍກໍເວົ້າເພື່ອພາຍເຮືອເພື່ອຕົກໃຕ້ຫັ້ນແຫຼະ ແນວໃດເຂົາກໍຕ້ອງຕໍ່ຢູ່ແລ້ວ ໂດຍ ບໍ່ມີດອກເວົ້າປັບເສຍປຸບນະ ແຕ່ວ່າທາງອັນພໍ່ແມ່ອັນຜູ້ກໍ່ເຫດນະ ຂໍເສຍ 5,000 ບາດ ແມ່ນ ຕໍ່ຄົນ ແມ່ນ ໂອ້ 15,000 ໃນສາມຄົນນະ 15,000 ບາດຕໍ່ສາມຄົນຄືເພິ່ນ ແມ່ນ ເນາະ ສາມຄົນ ຄ່າໂຮງໝໍກໍຍັງບໍ່ພໍແລ້ວ ໂດຍ ໂດຍ ໂຮງໝໍກໍ 10 ລ້ານ ເກືອບ 10 ແລ້ວບໍ່ ຍັງນ້ອຍໜຶ່ງ ຍັງສອງສາມແສນໜຶ່ງນະ ຊິຮອດ 10 ລ້ານ ຫຼາຍກວ່າ ມັນໄດ້ເທົ່າໃດເອີຍ ຮອດບໍ່ 10 ລ້ານ ບໍ່ຮອດຊ້ຳບໍ່ຈັກເນາະ ບໍ່ເຖິງຊ້ຳ ຈັກວ່າເຖິງບໍ່ ເຖິງກໍຊິພໍດີຈັບຈຸຫັ້ນແຫຼະ ຫຼືວ່າກະລື່ນເບິດກະລື່ນໜ້ອຍໜຶ່ງເອົາ ໂດຍ ຫຼຸດກະຫຼຸດ ເຮົາແຫຼະ ເຮົາແຫຼະຄິດວ່າຢາກໄປພຸ້ນອີກ ບັດນີ້ເຮົາພັດບໍ່ມີເງິນ ເຮົາກໍເລີຍຟັງເບິ່ງຈັກຊິເອົາແນວໃດວ່າ ຢາກຄິດວ່າວັນຈັນຢາກໄປຫັ້ນນະ ມັນພັດ ເພາະວ່າບາງເລື່ອງບາງລາວມັນກໍຍັງຂ້ອງຄາໃຈຢູ່ນະເນາະ ແມ່ນ ກໍເລີຍຕັດສິນໃຈຖາມເບິ່ງຊະ ເລື່ອງຈຳຄຸກຈຳສິນວ່າຊັ້ນຊະ ກໍຖືວ່າຍັງຢູ່ເນາະ ແລະເຮົາໄປມື້ນະ ອ້າຍກໍໂທນຳຂ້ອຍໄປ ຂ້ອຍຢູ່ໂຮງໝໍເຝົ້າຫຼານຢູ່ນີ້ລະວ່າ ຂ້ອຍລະຍໍມືໃສ່ ເຂົາວ່າ ສະຕິຍາກເດີ ອ້າຍໝໍມາກວດ ສະບາຍດີໝົດສູ່ຜູ້ສູ່ຄົນ ວ່າພໍ່ແມ່ຄູ່ກໍລະນີ ເຂົາວ່າ. ໂດຍ ໂດຍ. ເຮົານັ້ນບໍ່ທັນໄດ້ເວົ້າເຖິງດອກວ່າເລື່ອງວ່າຢາກໃຫ້ໝູ່ເຈົ້າຈ່າຍເທົ່ານັ້ນເທົ່ານີ້ ເງິນລ້ານປ້ານເງິນແສນ ມັນກະຍັງບໍ່ຄັກ ເຮົາກະຍັງບໍ່ທັນໄດ້ເວົ້າ ເຮົາຢາກເບິ່ງຫຼານເຮົາດີສາກ່ອນ. ໂດຍ ໂດຍ. ຖ້າຫຼານເຮົາດີແລ້ວ ເຮົາຈັ່ງເວົ້າກັນ. ເຮົາບໍ່ໄດ້ເວົ້າວ່າ ເຮົານີ້ ປະໝາດບໍ່ ເງິນ 55,000 ບາດ ເຮົາກໍບໍ່ໄດ້ປະໝາດເນາະ ເຮົາກໍບໍ່ໄດ້ມີດອກ. ໂດຍ ຫາກແຕ່ວ່າເຮົາກໍຢາກເບິ່ງວ່າຫຼານເຮົາດີສ່ຳໃດນີ້ ຄົນຍັງນອນໂຮງໝໍຢູ່. ໂດຍ ໂດຍ. ຍັງບໍ່ຮູ້ວ່າຊິແນວໃດ ເພາະວ່າມັນຊອກເຊົ້ານີ້ ຂ້ອຍວ່າຊິໃຫ້ນອນຟັງເບິ່ງກ່ອນ ເຂົາວ່າມັນດີມັນຄາຍມັນຫຍັງ ບັດນີ້ເຮົາຈັ່ງມາເວົ້າກັນໃໝ່ ເຂົາວ່າລະ ໂດຍ ຄ່າໃຊ້ຈ່າຍໝົດເທົ່າໃດເທົ່າໃດ ແລ້ວກໍຈັ່ງມາເວົ້າກັນ ຂ້ອຍວ່າ. ຂ້ອຍບໍ່ທັນຕົກປາກຮັບວ່າຊິເອົານຳພວກເຈົ້າຄົນລະ 5,000 ຂ້ອຍຮັບບໍ່ໄດ້. ໂດຍ ເພາະວ່າຄ່າໃຊ້ຈ່າຍຫຼານຂ້ອຍມື້ນີ້ກໍ 5 ລ້ານປາຍແລ້ວ ເຂົາມື້ທຳອິດນະ. ມີແຕ່ວ່າ ໂດຍ ຕິດຕາມອາການທາງນ້ອງແປ້ງກ່ອນເນາະ ວ່າຊັ້ນຊະ. ວ່າແນວນີ້ ແລ້ວເພິ່ນກະ ອັນ ຄັນອອກເມືອງ ຕຳຫຼວດກະວ່າ ນັດແຕ່ວັນພະຫັດ ອັນພະຫັດທີ່ຊິມານີ້ ແລ້ວຈັ່ງມາ ອັນ ຈັ່ງເອີ້ນກັນມາໃໝ່ອີກ. ຍັງຊິຄຸຍກັນອີກຢູ່ເນາະ. ໂດຍ ໂດຍ. ແລະເພິ່ນລະເວົ້າ ກໍຍັງບໍ່ໄດ້ສະຫຼຸບເນາະ ວ່າໄດ້. ເພິ່ນລະເວົ້າວ່າໃຫ້ຫຍັບຂຶ້ນໃສ່ກັນ ຫຼືວ່າຫຍັບລົງໃສ່ກັນ ໃຫ້ຮັບຄຳສາ ເພາະວ່າອັນເພິ່ນເອີ້ນເຮົາໄປໂອ້ລົມ ເພິ່ນລະວ່າບາງເທື່ອອັນເດັກນ້ອຍມັນຍັງບໍ່ໄດ້ຮອດ ອັນເພິ່ນວ່າເຂົານະ 13 ປີ ເພິ່ນວ່າ ໂອ້ຍ ວ່າແນວໃດກໍຢ່າໃຫ້ຕຳຫຼວດ ເຂົາວ່າ. ໂດຍ. ເບິ່ງໄປກ່ອນນີ້ແຫຼະ ຂ້ອຍບໍ່ທັນໄດ້ຮັບ ເຂົາວ່າ ວ່າເທົ່າໃດກໍບໍ່ແມ່ນວ່າດອກ ວ່າເຮົາວ່າ ບັກແປ້ນຢາກໄດ້ເງິນເທົ່ານັ້ນເທົ່ານີ້ເນາະ. ໂດຍ. ມັນກໍເວົ້າພື້ນວ່າຊີວິດຄົນຫັ້ນນະ ເຮົາກໍຢາກເບິ່ງໄປກ່ອນ ເຮົາວ່າ ເຮົາບໍ່ໄດ້ວ່າດອກວ່າ ອັນວ່າເງິນໝູ່ເທົ່ານັ້ນເທົ່ານີ້ຫັ້ນນະ ເຮົາກໍບໍ່ໄດ້ເວົ້າ ເພາະວ່າຊີ້ແຫຼະ. ໂດຍ ໂດຍ. ເພິ່ນກໍວ່າ ໂອ້ຍ ມາຍໍມືໃສ່ ຕິດຕາມເບິ່ງອາການກ່ອນ ວ່າຊັ້ນຊະເນາະ. ມັນບໍ່ມີ ມັນບໍ່ມີ ເພິ່ນວ່າແນວໃດກັນ ມີແຕ່ບໍ່ມີ ບໍ່ມີ. ເນາະ. ເຂົາເວົ້າແຮງຄືເດ້ ອັນທີ່ອັນນັ້ນກໍ ອັນແມ່ມັນກໍຕາຍ ພໍ່ມັນກໍຕາຍ ຂ້ອຍນີ້ລ້ຽງ ຂ້ອຍບໍ່ເປັນຍ່ານີ້. ໂດຍ ໂດຍ ອັນນັ້ນແຫຼະເດີ ເຈົ້າໂອ້ລົມກັນເດີ ເພາະວ່າຂ້ອຍຕັ້ງແຕ່ທາງເຂົ້າມາພຸ້ນນະ ຢ້ານວ່າຜູ້ຢາກມາຢ້ຽມມາຢາມເບິ່ງ ໄດ້ຖ່າຍທາງເຂົ້າມາເບິ່ງກ່ອນວ່າຊັ້ນເນາະ. ເອົາ ຈັ່ງໃດກໍສູ້ໆ ດີເຊົາໄວໆເດີນ້ອງແປ້ງເດີ. ໂດຍ. ຢ້ຽມມາຢາມທາງນ້ອງເພິ່ນ. ໂດຍ ໂດຍ. ກໍມາຢ້ຽມມາຢາມຫັ້ນແຫຼະ ຖາມໄຖ່ເບິ່ງເນາະ. ແດດປະແດດແຮງ ເຂົ້າແຮງ ຕິດຕາມຂ່າວຢູ່ເນາະ. ໂດຍ. ພາກັນມາຢ້ຽມມາຢາມທາງນ້ອງເພິ່ນມື້ນີ້ກໍພີ່ນ້ອງເອີຍ ດຽວເອົາໄປດິ ໂທດເດີພໍ່ເດີ ອັນຖ່າຍຮູບໃຫ້ ສະຫວັດດີ ເຫັນບໍ່? ເອົາ ກະມື້ນັ້ນແຫຼະ ຄືປູກຫຍ້າ ນີ້ຕັ້ງນີ້ ຕັ້ງ ກະມື້ນັ້ນກະເວົ້າຄືກັນນັ້ນນີ້ແຫຼະ. ເອົາເງິນໃຫ້ນ້ອງເພິ່ນ. ພໍ່ມັນກະຕາຍ ແມ່ມັນກະຕາຍ ແລ້ວເຮົາລ້ຽງເອົາ ດຽວນີ້ເຮົານະບໍ່ມີປັນຍາແລ້ວ ລາວວ່າ. ໃຫ້ນ້ອງເພິ່ນພໍໄດ້ຊື້ນ້ຳຊື້ໃນກິນເນາະ. ໂດຍ ຂອບໃຈຫຼາຍເດີ. ໂດຍ ໂດຍ ໂດຍ. ໂດຍ ສຸຂະພາບເຂັ້ມແຂງ ປີໃໝ່ແລ້ວໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຖືກເລກຫົກໂຕ. ໂດຍ ສາທຸ ຢາກຖືກຢູ່ເນາະ. ໂດຍ ຊື້ບໍ່ໄດ້ກໍມີແຕ່ຫຼີກເລີຍເນາະ. ຖືກແຕ່ສອງໂຕ ສາມໂຕ ແຕ່ບໍ່ໄດ້ເງິນ. ມີແຕ່ໃຫ້ທາງນ້ອງເພິ່ນແຂງແຮງໄວໆ ດີເຊົາໄວໆເດີນ້ອງເດີ. ໂດຍ ໂດຍ ມີແຕ່ຕິດຕາມເບິ່ງໄປບັດນີ້ພີ່ນ້ອງເອີຍເນາະ. ໂດຍ. ຕໍ່ໄປກໍນີ້ແຫຼະ ຄືທີ່ເຮົາເນັ້ນໆ ກໍຄືເລື່ອງເຮືອນເລື່ອງຊານເພິ່ນນີ້ແຫຼະ ຢາກໃຫ້ເພິ່ນໄດ້ເຮືອນໄດ້ຊານ ໂດຍ ຢູ່ໝ່ອງເຊົາໝ່ອງພັກ. ໂດຍ. ອັນນີ້ເພິ່ນເອົາ ແຕ່ວ່າ ເພິ່ນເອົາວົງກົບມາໃຫ້. ໂອ້ ວົງກົບມາແລ້ວ. ແມ່ນ. ວົງກົບມາແລ້ວ. ເອົາໃຫ້ ເຮຍເສີດ. ໂອ້ ເຮຍເສີດ ລູກອັນພໍ່ເຖົ້າອານຫັ້ນເດ້ ລູກອັນພໍ່ເຖົ້າອານຮ້ານຂາຍລົດໃນທາງ. ເປັນຈັ່ງໃດຈ້ະນ້ອງ ອັນເລື່ອງງົບເປັນເຮືອນເປັນຊານຕົວນີ້ ຈັກແລ້ວ ເຮົາກໍບໍ່ຮູ້ນຳເພິ່ນ ມີຍອດເທົ່າໃດແລ້ວເນາະ? ບໍ່ຮູ້ນຳເພິ່ນເລີຍ ເຮົາກໍໄດ້ ເພິ່ນເວົ້າວ່າມີເຈ້ໂຕນອກ ແລ້ວກໍມີໄອວີ ງົບຊິມາກໍບໍ່ທັນໄດ້ຮູ້ຈັກ ແລ້ວກໍມີ ແຕ່ວ່າຄືແບບນີ້ແຫຼະ ຜູ້ນີ້ກໍມາ ເພິ່ນຍັງບໍ່ໄດ້ມາແຈ້ງມາຫຍັງບໍ່ວ່າມີເທົ່ານັ້ນເທົ່ານີ້? ເພິ່ນວ່າມີອັນເຮຍນະ ກໍເຮຍຫຍັງເກາະ ເພິ່ນຊິເອົາເສົາມາໃຫ້ ເຮຍຫຍັງເກາະ ຈັກລືມແຫຼະ ຈັກເຮຍພຽງ ເພິ່ນໄປໃນໂຮງໝໍມື້ ອັນຖາມອັນ ຖາມບໍ່ວີດອກ ຖາມບໍ່ວີ ລາວບໍ່ຈັກດອກ ລາວວ່າອ້າຍຮັກລາວ ລາວເປັນຜູ້ພາມາ ລາວວ່າເພິ່ນຊິເອົາ ເພິ່ນຫາຊິເປັນເສົາ ແລ້ວກໍເປັນຊາຍ ວ່າແລ້ວກໍຊິທະຍອຍມາເທື່ອ ເທື່ອນ້ອຍໆເນາະ ເທື່ອນີ້ເທື່ອນ້ອຍເນາະ. ເອີ ກໍຊິແມ່ນນັ້ນ ແຕ່ວ່ານີ້ວົງກົບນີ້ເຮຍເສີດ ວົງກົບກໍມີແລ້ວນີ້ເນາະ. ແມ່ນ ເອົາມາ ເພິ່ນມາວານນີ້ ເພິ່ນມາ ໂດຍ ໂດຍ. ວົງກົບປ່ອງຢ້ຽມນະ ປ່ອງຢ້ຽມ ແລ້ວເພິ່ນຍັງອັນແລນ ແລະ ບ່າວວີວ່າ ຍັງຊິ ແລ້ວກໍຊິເລີ່ມແບບວ່າໂຮມໆເຄື່ອງໄວ້ກ່ອນເນາະ ວ່າມີຫຍັງແດ່ ແລ້ວກໍເຮົາກໍຈັ່ງຄ່ອຍ ແລ້ວເພິ່ນວ່າເພິ່ນມີອັນ ເພິ່ນເວົ້າວ່າເພິ່ນມີແບບວ່າອັນຊ່າງພ້ອມ ອັນເຮຍຜູ້ເພິ່ນ ມີຊ່າງພ້ອມເນາະ. ແມ່ນ ເຮຍຜູ້ເພິ່ນຊິເອົາເສົາມາຫັ້ນນະ ເພິ່ນວ່າເພິ່ນມີຊ່າງ ຄືສົມມຸດວ່າປຸກນີ້ຊິມ້າງເຮືອນເກົ່າໆບໍ່? ແມ່ນ ມ້າງໂຕເກົ່າ ແມ່ນ. ໂອ້ ແຕ່ມ້າງໂຕເກົ່າ ແຕ່ວ່າປຸກໝ່ອງເກົ່າ ໝ່ອງເກົ່າເລີຍ. ແມ່ນ ໝ່ອງເກົ່າເລີຍ. ມ້າງແລ້ວເພິ່ນຊິອັນ ບາງເທື່ອກໍຊິຢູ່ໃນນີ້ ບາງເທື່ອກໍຊິຢູ່ແຈນັ້ນ ແລ້ວແຕ່ໝ່ອງຢູ່ນະ ມັນຢູ່ໃສກໍຢູ່ໄດ້ນະ. ຢູ່ຖ້າ ນອນໃສກໍນອນໄດ້ ນອນເປຫັກກັນນະກໍໄດ້. ເອີ ຢູ່ໄປກ່ອນເນາະ. ແມ່ນ. ໂດຍ. ເອົາຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ໂດຍ. ຕິດຕາມເບິ່ງເລື້ອຍໆ ເພິ່ນວ່າປະກອບສ່ວນຜູ້ລະເລັກ ບໍ່ໄດ້ກໍຜູ້ລະເລັກຜູ້ລະນ້ອຍຊ່ອຍເຂົ້າມາເນາະ. ຜູ້ 10 ຜູ້ 20 ເນາະ. ຜູ້ 10 ຜູ້ 20 ໄດ້ແຕ່ ແຕ່ເພິ່ນບໍລິຈາກອີ່ຫຍັງ ອັນຜູ້ລະ 1000 ກີບ 2000 ກີບ ກໍຍັງໄດ້ຮອດ 80 90 ລ້ານຊ່ອຍນະ ເນາະ ຫຼາຍຄົນ ໂດຍ ເພິ່ນປະກອບສ່ວນຫັ້ນນະ. ແຕ່ຕອນນີ້ກໍຍັງມີຢູ່ບໍ່ ຍອດທີ່ວ່າເພິ່ນ ລວບລວມເນາະ ໂອນເງິນເຂົ້າມາຊີ້ນະ ມີບໍ່ພໍ່? ຄືຍັງບໍ່ເຫັນ. ຍັງບໍ່ເຫັນບໍ່? ມີແຕ່ເພິ່ນມາມອບດ້ວຍຕົນເອງ ແບບວ່າ ສ່ວນຫຼາຍກໍມີຜູ້ເພິ່ນເດີນທາງເຂົ້າມາເລີຍເນາະ. ເດີນທາງເຂົ້າມາເລີຍ. ອໍ ແລ້ວບໍ່ແມ່ນກ້ອນນັ້ນ. ໂດຍ ໂດຍ. ກ້ອນນີ້ມັນແບບວ່າລັກສະນະ ເພິ່ນເອົາມາຊ່ອຍ ເອົາມາຊ່ອຍ ຊື້ຢູກຊື້ຢາ ຊື້ຢາ ຊື້ອັນຢູ່ອັນກິນໄປແນວນີ້ນີ້ນະ. ຍົກຕົວຢ່າງຄືເຈົ້າວ່ານີ້ແຫຼະນີ້ ແບບນີ້ ຊື້ນ້ຳ ຊື້ຂະໜົມ ຊື້ອັນນີ້ນະ ແບບຊີ້ນະ ຂະໜົມໄປແນວນີ້ນະ. ຊື້ແນວບຳລຸງໃຫ້ເພິ່ນ ເພາະວ່າເພິ່ນນີ້ທັງ ເຈ້ໂມເມມາແຕ່ວຽງ ທັງເປັນໂລກເລືອດຈາງພ້ອມ ທັງອີ່ຫຍັງພ້ອມ ມັນຫຼາຍແນວ 2 ລ້ານ 9 ສານອາຫານແດ່ກໍມີ. ມັນເຂົ້າເລືອດນຳຢູ່ບໍ່ເນາະ? ບໍ່ໄດ້ເຂົ້າ ບໍ່ ບໍ່ໄດ້ເຂົ້າ ເພິ່ນບຳລຸງໃສ່ຢາວິຕາມິນ. ສ່ວນຫຼາຍເຮົາກໍມີແຕ່ບຳລຸງເນາະ. ແມ່ນ ເພາະວ່າຂາດສານອາຫານແດ່ ມີແຕ່ເຮົາບຳລຸງເນາະ. ເພາະວ່າຂອງກະຄືວ່າ ໂດຍ ອຶດຢາກເນາະ ກິນກະເດັກນ້ອຍກິນກະມີ ມີຫັ້ນນະ. ກິນແຕ່ກິນໝີ່ເນາະ. ເອີ ກິນແຕ່ອາຫານຍີ່ປຸ່ນເລີຍເນາະ. ມັນກາຍເປັນໂລກເລືອດຈາງ ໂລກອີ່ຫຍັງ ບໍ່ໄດ້ມີ ບໍ່ໄດ້ມີໄຂ່ ບໍ່ໄດ້ມີຫຍັງ ມັນມີແຕ່ໝີ່ລ້ວນໆຫັ້ນນະ. ໄປຫໍ່ໜຶ່ງ ວ່າຊີ້ ຢາກຄາບມາເພນກະມີຫໍ່ໜຶ່ງ 25,000 ວ່າຊີ້ນະ ແຕ່ຊິໄປຊື້ອັນຫຼາຍກໍບໍ່ມີເງິນຫັ້ນນະ ມັນກໍເລີຍເປັນຈັ່ງຊັ້ນ. ເອົາ ມີແຕ່ຈັ່ງຊັ້ນແຫຼະຊັ້ນເນາະ ພີ່ນ້ອງ ມີຫຍັງເຮົາກໍຈັ່ງຊິອັບເດດໃຫ້ພີ່ນ້ອງເບິ່ງເພີ່ມເຕີມອີກເນາະ. ຖ້າວ່າທ່ານໃດທີ່ຢາກຊ່ວຍຢາກຊ່ອຍເພີ່ມເຕີມ ສົມທົບເນາະ ເຮັດເຮືອນເຮັດຊານຊ່ອຍນ້ອງເພິ່ນກໍຍິນດີເດີພີ່ນ້ອງເດີ ຜູ້ລະເລັກຜູ້ລະນ້ອຍໄປ. ໂດຍ. ເອົາເດີນ້ອງເດີ ເຊົາໄວໆເດີ ແຂງແຮງໄວໆ. ໂດຍ. ມື້ນີ້ກໍທາງອ້າຍເຂົ້າມາກໍມາຢ້ຽມມາຢາມ ຖາມຂ່າວຖາມຄາວພີ່ນ້ອງເນາະ. ກໍມີຂອງຝາກຂອງຕ້ອນເລັກໆນ້ອຍໆ ຖືໄມ້ຖືມືມາເນາະ. ໂດຍ. ດີ ເຊົາໄວໆພຸ້ນແຫຼະ ຈັ່ງໃດກໍ ຖ້າມີໂອກາດກໍຊິມາຢ້ຽມມາຢາມໃໝ່ເນາະ. ໄປທຳອິດນະ ເຫຼືອງແຮງອີ່ຫຼີ ທ່ານໝໍຈົນວ່າ ປ້າ ຈະກິນຢູ່ບໍ່ເຂົ້າ ກິນຢູ່ໃນ ໂດຍ ໂດຍ ໂດຍ. ໄປຊະ ຈັ່ງໂອ້ລົມກັນໃໝ່ພີ່ນ້ອງເອີຍເນາະ. ໂດຍ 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 ເອົາ ສະບາຍດີເດີ ສະບາຍດີ ຂອບອົກຂອບໃຈຫຼາຍໆເດີ. ຂອບໃຈວ່າຊະດີ ຂອບໃຈຫຼາຍເດີ. ໂດຍ ໂດຍ ເອົາ ມີແຕ່ທາງ ຕ້ອງເອົາກໍຢ່າມີ ມາຢາມທາງນ້ອງເພິ່ນມື້ນີ້ກໍໄດ້ພີ່ນ້ອງເອີຍ ຊິອັນເອົາເງິນໃຫ້ຄຳໃຫ້ນ້ອງເພິ່ນກ່ອນເນາະ. ໂດຍ ໂດຍ. ຂ້ອຍກໍບໍ່ມີຕິດໄມ້ຕິດມືມາເລັກໆນ້ອຍໆ ຂ້ອຍກໍໄດ້ ນ້ອງເອີຍເນາະ ຫາຊິຊ່ອຍຄ່າ ເດ້ ເອົາອັນນັ້ນ ໃຫ້ຮູ້ນຳບໍ່ຊະດີ ອັນນັ້ນບໍ່ ເຂົາເຈົ້າ ເອີ ເຂົາເຈົ້າໃຫ້ແດ່ເນາະ. ນີ້ເດ້ ຫາແດ່ ຫາແດ່ ບໍ່ຕາ ຫາຮູບໃຫ້ແດ່. ເອີ ຫາເປັນຕາກ້ອງໃຫ້ແດ່ເດີ. ໄດ້ດອກ ອັນນີ້ມີແຕ່ຂອງເພິ່ນນີ້ຕົນ ໃຊ່ ໃຊ່ ເອີ ກາຍໄດ້ເອົາຊະດີ. ໂອເຄ ໂດຍເນາະ ນີ້ກະ ໂດຍ ໂດຍເນາະ ຊ່ອຍທີ່ຂະຫຍານນິດໆໜ້ອຍໆເນາະ ເນາະ. ໂດຍ ເອົາຕັກ ພີ່ນ້ອງເອີຍ ທາງນ້ອງເພິ່ນກະຫາກະມາເນາະ. ໂທ້ ພີ່ນ້ອງ ຕະກີ້ວ່າຊິໄປຢ້ຽມຢູ່ໂຮງໝໍ ຫັ້ນແຫຼະ ມັນໄດ້ອອກ ສວຍນີ້ ແຕ່ໝໍມາກວດກໍເລີຍ ອັນເພິ່ນວ່າ ພໍມາຖອດ ມາປົດນ້ຳປົດຫຍັງ ເພິ່ນລະວ່າເມືອກິນຢາຢູ່ເຮືອນ ພັກຜ່ອນຢູ່ເຮືອນ. ອໍ ໂດຍ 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 ຕຸ້ຍບໍ່? ເພິ່ນວ່າຄົນມີນ້ຳມີນວນເພິ່ນນະ. ໄປຊະເນາະ ມີລ່ຳເວລາກໍຍືດຍາວແລ້ວເນາະ. ເອົາ ຢູ່ດີມີແຮງເດີເນາະ ເຊົາໄວໆເດີນ້ອງເດີເນາະ. ໂດຍ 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 ໂດຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເນາະ. ຫາກຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ບໍ່ມ່ວນໜູນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຖ້າວ່າທ່ານໃດເນາະ ຢາກຊ່ວຍຢາກຊ່ອຍເນາະ ສົມທົບເນາະ ເລື່ອງເຮືອນເລື່ອງຊານຂອງທາງນ້ອງແປ້ງເນາະ ທາງບ່າວສາລີເນາະ ພ້ອມດ້ວຍທີມງານກໍຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ເນາະ. ພີ່ນ້ອງເອີຍເນາະ ຕ້ອງລ່ຳລາໄປກ່ອນພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກທ່ານທຸກຄົນເນາະ ສຳບາຍດີເດີພີ່ນ້ອງເດີ.